ລູກກິນນົມແມ່ ຖ່າຍມື້ໜຶ່ງເປັນ 10 ປາຍເທື່ອ ແມ່ກໍຄືວ່າບໍ່ໄດ້ກິນອີ່ຫຍັງຜິດ ກິນອາຫານຄະລຳແລ້ວກໍລະວັງສຸດ ຫຼືວ່າມັນຜິດທີ່ນົມແມ່? ຄືຢາກຈະບອກວ່ານົມແມ່ບໍ່ມີຜິດ ແລະ ດີທີ່ສຸດສຳລັບລູກ ແຕ່ທີ່ລູກເຮົາຖ່າຍດຸ ເພາະຊ່ວງແຮກເກີດຫາ 1 ເດືອນ ລຳໄສ້ຂອງລູກເຮົາມັນຍັງບໍ່ແຂງແຮງ ມັນຍັງປັບໂຕຢູ່ ເຮັດໃຫ້ເວລາເຂົາກິນນົມເຮົາຫັ້ນນະ ມັນຈະຜ່ານລຳໄສ້ເຂົ້າໄປເລີຍ ໄປຫາລະບົບຂັບຖ່າຍເລີຍ ກິນປຸບຖ່າຍປັບ ຖືວ່າເປັນປົກກະຕິ. ລູກແມ່ເປົ້າເອງແຮ່ງມື້ໜຶ່ງ 10 ປາຍເທື່ອເນາະ ດັ່ງນັ້ນແມ່ບໍ່ຕ້ອງກັງວົນ ແລະ ສອງ ມັນບໍ່ໄດ້ກ່ຽວກັບອາຫານທີ່ແມ່ກິນ ແມ່ຢາກກິນຫຍັງກິນເລີຍ ໄກ່ ປາ ໝູ ຢາກຫຍັງກິນເລີຍ ທີ່ເຮົາເຄີຍກິນ ເຮົາບຳລຸງອາຫານເຮົາໃຫ້ມັນຄົບຫ້າໝູ່ ເພາະວ່າຫຍັງ? ຮ່າງກາຍເຮົານະອ່ອນເພຍໃນການເອົາລູກແລ້ວ ຕ້ອງມາຜະລິດແຄວຊຽມອີ່ຫຍັງ ທາດເຫຼັກເສີມເຂົ້າໄປ ເພື່ອວ່າລູກດຶງກິນນົມເຮົາຈະໄດ້ສານອາຫານຄົບຖ້ວນ. ແຕ່ຖ້າເຮົາໄປກິນອາຫານຄະລຳ ກິນແຕ່ໝູຝອຍ ກິນແຕ່ອັນເກົ່າຊ້ຳໆຊາກໆຫັ້ນນະ ສານອາຫານໃນຮ່າງກາຍເຮົາກໍບໍ່ຄົບ ເຮົາກໍຂາດສານອາຫານ ແຖມນ້ຳນົມເຮົາທີ່ສົ່ງໄປຫາລູກກໍໄດ້ສານອາຫານບໍ່ເຕັມທີ່ຫັ້ນນະ. ດັ່ງນັ້ນແມ່ຢ່າຕັດບັນຫາເລື່ອງອາຫານການກິນແລ້ວວ່າ ອຸ້ຍ ແມ່ກິນນັ້ນກິນນີ້ແລ້ວລູກຊິເຈັບທ້ອງ ຕັດອອກໄປເລີຍ. ອາຫານສົ່ງຜ່ານທໍ່ນົມພຽງແຄ່ 1 ເປີເຊັນ ຊົ່ວເຮົາກິນເຂົ້າໄປ ຜ່ານລຳຄໍ ຜ່ານລຳໄສ້ ຊົ່ວຂະບວນຕັບ ໄຕ ໄສ້ ມ້າມເຮົາ ມັນໄປກັ່ນຕອງໄປອີ່ຫຍັງອີກ ຊົ່ວຊິຂຶ້ນມາຫາບ່ອນຕ່ອມຜະລິດນ້ຳນົມ ມັນໄປຍ່ອຍຢູ່ລຳໄສ້ແມ່ເບິດແລ້ວ. ດັ່ງນັ້ນບໍ່ຕ້ອງກັງວົນວ່າ ໂອ້ຍ ແມ່ກິນອັນນີ້ ກິນເຜັດ ກິນເຄັມ ກິນສົ້ມ ກິນຫຍັງ ມັນຊິເຮັດໃຫ້ລູກເຈັບທ້ອງ ບໍ່ຕ້ອງໄປກັງວົນເນາະ. ແລ້ວສອງ ອ້າວ ລູກກິນນົມຂ້ອຍ ມັນຄືຖ່າຍຜິດທີ່ນ້ຳນົມບໍ? ບໍ່ຕ້ອງກັງວົນອີກ ນົມແມ່ບໍ່ມີພິດສຳລັບລູກ ດີສະເໝີ. ດັ່ງນັ້ນແມ່ຈະແກ້ໄດ້ຄືບໍ່ຕ້ອງໄປກັງວົນ ແລ້ວກໍບໍ່ຕ້ອງໄປຈິດຕົກກັບຄຳເວົ້າອ້ອມຂ້າງ ແຄ່ສັງເກດວ່າລູກເຮົາກິນນົມອີ່ມ ນອນຫຼັບພຽງພໍ ບໍ່ມີເສັ້ນເລືອດຝອຍອອກມານຳການຕອນຖ່າຍຫັ້ນນະ ອຸດຈາລະລູກຫັ້ນນະ ມັນບໍ່ມີເສັ້ນເລືອດຝອຍອີ່ຫຍັງອອກມານຳ ຖືວ່າປົກກະຕິ ບໍ່ງໍແງ ບໍ່ມີໄຂ້ ຖືວ່າປົກກະຕິ ຊິຖ່າຍເປັນກິນປຸບອອກປັບ ກິນປຸບອອກປັບ ກໍຄືປົກກະຕິ. ແຕ່ຫຼັງ 1 ເດືອນຂຶ້ນໄປ ລຳໄສ້ຂອງລູກມັນຈະເລີ່ມທຳງານໄດ້ເຕັມທີ່ ຈະທຳງານໄດ້ດີຂຶ້ນ ມັນກໍຈະເລີ່ມຈາກມື້ໜຶ່ງເປັນ 10 ກໍຫຼຸດລົງມາເຫຼືອໜຶ່ງ ຫຼືສາມ ເຫຼືອຫ້າ ກໍຄ່ອຍໆຫຼຸດ ແລ້ວກໍຖືວ່າເປັນປົກກະຕິ. ແລະບາງຄົນລູກ 1 ເດືອນຂຶ້ນໄປ ຈາກຖ່າຍດີໆ ບໍ່ຖ່າຍກໍມີອີກໃດ໋. ດັ່ງນັ້ນບໍ່ຕ້ອງກັງວົນວ່າລູກຖ່າຍດຸນູ້ນນີ້ນັ້ນ ກໍບໍ່ຕ້ອງກັງວົນ ຖ້າລູກຍັງກິນນົມແມ່ລ້ວນຢູ່ ບໍ່ຕ້ອງກັງວົນ ຫຼືລູກບໍ່ຖ່າຍເລີຍ ກິນນົມແມ່ລ້ວນ ກໍບໍ່ຕ້ອງກັງວົນເນາະ ບໍ່ຕ້ອງກັງວົນ ມັນຂຶ້ນກັບກົນໄກຮ່າງກາຍຂອງເດັກນ້ອຍເອງ. ແຕ່ຖ້າວ່າເຮົາຈະສັງເກດໄດ້ແບບໃດວ່າມັນຜິດປົກກະຕິ ໜຶ່ງ ລູກຮ້ອງໄຫ້ງໍແງ ສອງ ລູກບໍ່ນອນ ມີທ້ອງເບັງ ມີທ້ອງບວມ ຖ້າກິນແລ້ວບໍ່ຖ່າຍ ຖ້າກິນແລ້ວຖ່າຍກໍຈະມີເສັ້ນ ຖ້າວ່າຜິດປົກກະຕິຫັ້ນນະ ມັນຈະມີເສັ້ນເລືອດເປັນແບບເສັ້ນສີແດງໆ ປົນມານຳອຸດຈາລະລູກ ແລ້ວລູກກໍຈະມີອາການງໍແງ ຮ້ອງງໍແງ ຫຼືວ່າມີຄີງຮ້ອນຮຸ່ມໆ ອັນນີ້ຄືຜິດປົກກະຕິ ພາຫາໝໍໄດ້ ກວດໄດ້ ເພາະວ່າອາດຈະມີການຕິດເຊື້ອໃນລຳໄສ້ ແລ້ວເວລາລູກຖ່າຍທ້ອງ ຫຼືວ່າຖອກທ້ອງ ຫຼືຕິດເຊື້ອໃນລຳໄສ້ ກໍບໍ່ໄດ້ກ່ຽວກັບບັນຫາໃນນົມແມ່ ອາດດ້ວຍເລື່ອງຄວາມສະອາດ ເຊື້ອພະຍາດດຽວນີ້ອີກ ຄືສັງເກດ ຢ່າສູ່ເປັນອີ່ຫຍັງໜ້ອຍໜຶ່ງມາກະໂທດແຕ່ນົມແມ່ຫຼາຍ ວ່ານົມແມ່ ເປັນນຳກິນນົມແມ່ ຈ່ອຍກະເປັນນຳກິນນົມແມ່ ສຸຂະພາບບໍ່ດີ ຫຼືວ່າຖ່າຍດຸກະເປັນນຳກິນນົມແມ່ ຢ່າສູ່ໂທດນົມແມ່ຫຼາຍ ຢ່າສູ່ໂທດຮ່າງກາຍໂຕເອງຫຼາຍ ຢ່າສູ່ໂທດກັບອາຫານທີ່ໂຕເອງກິນຫຼາຍ. ເຮົາກໍກິນດີທີ່ສຸດແລ້ວ ບໍ່ແມ່ນວ່າເຮົາຊິກິນໂລເລ ບໍ່ແມ່ນວ່າເຮົາຊິກິນແນວເປິເປື້ອນ ເຮົາກໍປຸງສຸກ ເຮັດອາຫານສະອາດກິນ. ດັ່ງນັ້ນ ຢ່າໄປໂທດກັບອາຫານທີ່ເຮົາກິນ ຢ່າໄປໂທດທີ່ວ່າແມ່ບໍ່ຄະລຳ ຢ່າໄປໂທດທີ່ວ່າເປັນນຳນ້ຳນົມແມ່ ເປັນນຳຮ່າງກາຍແມ່ ໃຫ້ເບິ່ງທີ່ປັດໄຈພາຍນອກນຳເນາະ ບໍ່ວ່າເວລາລູກເຈັບປ່ວຍ ຫຼືວ່າເປັນຫຍັງ ກໍເບິ່ງທີ່ປັດໄຈພາຍນອກນຳ. ແມ່ວ່າ ອຸ້ຍ ກັງວົນແຮງເດ ລູກຍັງຖ່າຍດຸນູ້ນນີ້ນັ້ນ ໃຫ້ແມ່ໃຊ້ເຄື່ອງປ້ຳຫັ້ນນະ ປ້ຳນົມອອກກ່ອນສ່ວນຕົ້ນຫັ້ນ ປ້ຳນົມສ່ວນຕົ້ນອອກກ່ອນສັກ 10 ນາທີ ແລ້ວຫຼັງຈາກນັ້ນຄ່ອຍເອົາລູກເຂົ້າເຕົ້າ ເວລາລູກຫິວແຮງຫັ້ນນະ ໃຫ້ລູກເຂົ້າເຕົ້າ ໃຫ້ເຂົາໄດ້ກິນຮອດນົມສ່ວນທ້າຍເຮົາ ເພາະວ່ານົມສ່ວນທ້າຍເຮົາມັນຈະເປັນຊັ້ນໄຂມັນຂອງເຮົາ ມັນຊິເຮັດໃຫ້ເຂົາຢູ່ທ້ອງດົນຂຶ້ນ ຈະບໍ່ຖ່າຍດຸ ເພາະວ່ານົມສ່ວນໜ້າມັນຈະເຮັດຊ່ວຍໃນເລື່ອງຂອງລະບົບຂັບຖ່າຍ ມັນຊິເຮັດໃຫ້ເຂົາຍ່ອຍງ່າຍ ກິນປຸບຖ່າຍປັບໄດ້ເນາະ. ດັ່ງນັ້ນກໍໃຫ້ລູກກິນຮອດນົມສ່ວນທ້າຍລະກັນ ຖ້າແກະຈະຊ່ວຍໃນເລື່ອງຂອງຫຼຸດການຖ່າຍດຸລົງໄປໜ້ອຍໜຶ່ງ ຖ້າວ່າຍັງກັງວົນກັບວ່າລູກຖ່າຍດຸ ແລະ ສຳລັບແມ່ໃດທີ່ວ່າມີບັນຫາການລ້ຽງລູກນ້ອຍ ການເບິ່ງແຍງລູກ ລູກເປັນແບບນັ້ນແບບນີ້ ມີອາການແບບໃດ ທັກມາປຶກສາແມ່ເປົ້າໄດ້ ຫຼືວ່າແມ້ແຕ່ບັນຫາຫຼັງເກີດສຸຂະພາບຂອງແມ່ເອງ ກໍທັກມາປຶກສາແມ່ເປົ້າໄດ້ເຊັ່ນກັນ.